ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນເດີຈ້າ. ມື້ນີ້ອົ້ນກັບບ່າວເຕ້ພີ່ນ້ອງໄປຫາໝໍສູດພີ່ນ້ອງ ຂຶ້ນເຮືອນວັນທີ 28 ເນາະພີ່ນ້ອງເນາະ. ໄດ້ຮ້ານຂາຍເຄື່ອງຕົວນີ້ ນີ້ຖາມຮ້ານນີ້ລອງເບິ່ງ ເຄື່ອງ ມາຖາມເບິ່ງ ຂໍຖາມແດ່ ໜ້າຈະໃຊ່ ໜ້າຈະໃຊ່ຫຼັງນີ້ ມານຳ ມາແລ້ວ ຊິໃຫ້ເພິ່ນເຂົ້າໄປ ມານຳອາເພິ່ນ ອາເພິ່ນພາມາເດີພີ່ນ້ອງເດີ. ລາວບໍ່ຢູ່ບໍ່ຈັກ ມີຄົນຢູ່ບໍ່? ແມ່ນຢູ່ ມີໄຂປະຕູຢູ່. ມາແລ້ວພີ່ນ້ອງ ເພິ່ນມາຫາໝໍສູດພີ່ນ້ອງ. 28 ວັນພຸດ. ວັນໃໝ່ ໂດຍ ວັນພຸດນີ້ຄືວ່າມີບໍ່ ໃນຕາລາງ 13 ຄ່ຳໄດ໋ເຮີ້ຍ ແມ່ນບໍ່? ບໍ່ ຂຶ້ນ 6 ຄ່ຳ 6 ຄ່ຳ ເອີ 6 ຄ່ຳນີ້ວ່າງ ໂດຍ ເອີ ວ່າງແຄ່ພຸດ ພຸດໂຕນີ້ ໂດຍ ໂດຍ ເອີ ພຸດ 6 ຄ່ຳນີ້ວ່າງ ໂດຍ ບໍ່ວ່າງແຕ່ 7 ຄ່ຳ ໂດຍ ເອີ ມາຮັບເອົາລາວບໍ່ ຫຼືແນວໃດ? ຮັບລາວ ຢູ່ໃສເຮີ້ຍ? ທາງອັນ ເລີຍປ້ຳນ້ຳມັນດອກຄູນໄປ ດອກຄູນ ເຮືອນ ອັນພໍ່ເຖົ້າວັນ ອັນນະ ຮູ້ບໍ່ພໍ່ເຖົ້າວັນ ນະ ບ່າວວັນນັ້ນນະ ສາວນ້ອຍ ສາວແຂກ ແຕ່ກີ້ເຫັນພໍ່ເພິ່ນໄປເຮືອນ ເຮົາກັບລູກພໍ່ກຳ ກຳແປງວິທະຍຸ ຄືວ່າເຄີຍ ຄືຄຸ້ນໆ ແຖວ ຄືວ່າສູດ ໂອ້ ບັກກຳມັນ ໂດຍ ມັນຕາຍແລ້ວນະ ໂດຍ ໂອ້ຍ ຫຼານຕາແສງທອງ ອັນ ບັກກຳມັນລູກຕາແສງທອງ ເອີ ຄັນເວົ້າ ກູກໍບໍ່ຄົບ ກູບໍ່ສູ່ເຫັນສູ ກໍບໍ່ຈັກສູດອກ ໂດຍ ຮູ້ຈັກແຕ່ຕາແສງທອງຫັ້ນແຫຼ້ວ ໂດຍ ແລ້ວກໍແມ່ເຖົ້າມັນກໍມາຢູ່ນຳອີ່ໄລ ໂດຍ ໂດຍ ແມ່ນແຫຼະ ຈັກບໍ່ໄດ້ ເຮົາກໍມາເຮັດວຽກຢູ່ນີ້ ເອີ ກໍແມ່ນຫັ້ນແຫຼະ ເຫຼືອແຕ່ຊື່ກັບໜ້າຕາ ຈົ່ງໄວ້ໃຫ້ ມັນພຸດ ຄັນມັນອັນນັ້ນກໍ ໂຕກໍມາເອົາລາວ ໂດຍ ຈັກໂມງມາເອົາລາວ? ຈະເອີ້ນມື້ໃໝ່ນີ້ນະ ຖ້າຊິຈັ່ງສ້າງ ເຮົາເບິ່ງກະວ່າເຮົາແນມເປັນລາຍມື້ແດ່ ແລ້ວກໍເປັນມື້ໃໝ່ ຄັນຕາມມັນປີໃໝ່ສາກົນເຮົານີ້ ຄັນບ່າຍໂມງຂຶ້ນໄປນັ້ນເປັນມື້ໃໝ່ໂລດເນາະ ແມ່ນລະ ເອີ ຄັນເຮົາໄລ່ຕາມໂຫລາຈານ ໂຫລາຈານນີ້ ລົງເລກໄລ່ຍາມນີ້ ມັນຕ້ອງເອົາຕາມສາສະໜາ ອັນນີ້ກະ ແຕ່ກີ້ນະ ຂຶ້ນເຮືອນໃໝ່ນັ້ນ ວັນນີ້ມັນໄດ້ຂຶ້ນຊົ່ວໂມງນັ້ນ ເອີ ວັນນັ້ນມັນໄດ້ຂຶ້ນຊົ່ວໂມງ ດຽວນີ້ລະ ຖ້າເຮົາເວົ້າກັນແລ້ວ ນຳເຖົ້ານຳແກ່ຕົກລົງກັນແລ້ວ ເອົາຍາມດຽວລະ ຍາມເຊົ້າ ກ່ອນຕາເວັນຂຶ້ນ ເອີ ໂດຍ ກ່ອນຕາເວັນຂຶ້ນກໍ 5 ໂມງເຄິ່ງມາເອົາກໍໄດ້ ໂດຍ ໂດຍ 5 ໂມງເຄິ່ງເນາະ ໂດຍ ພາດໄປສີບຸນເຮືອງວ່າມື້ຄ່ຳໜຶ່ງ ມື້ວັນສຸກນີ້ ໂດຍ ມາເອົາຕັ້ງແຕ່ 4 ໂມງເຄິ່ງ ໂອ້ຍ ມັນກໍໜາວໄປ ໄປນັ່ງຖ້າເພື່ອຊິຮອດ ໂອ້ ເຂົາວ່າ ນັ້ນຈະເຂົາມາເອົາ ເຊົ້າ ເຊົ້າເນາະ ແລ້ວນີ້ຢາກເວົ້ານຳລູກນຳຫຼານນັ້ນ ໂດຍ ຮີດຄອງຕາມອັນພໍ່ເຖົ້າເຄີຍໄປຂຶ້ນຫັ້ນ ໂດຍ ຄັນເວົ້າມັນເປັນອັນນີ້ເດີ ໂດຍ ມັນມີສອງແນວ ຄັນໂຕໜຶ່ງເພິ່ນເອີ້ນຄາຍໂພດ ໂຕໜຶ່ງເພິ່ນເອີ້ນຄາຍພານ ເປັນຄາຍໄປເຮືອນ ຄັນຄາຍໂພດນັ້ນ ມັນເວົ້າເລື່ອງພະພຸດທະເຈົ້າໂຜດສັດໂລກ ແລ້ວກໍບຸນສິນກິນທານ ຍາຄູຍາຊາ ແລ້ວກໍເອີ້ນຄາຍໂພດ ໂດຍ ເອີ ອໍ ຄັນຄາຍໂພດນັ້ນ ຕາມໄດ້ຕາມມີ ຜູ້ໃສ່ໜ້ອຍ ຜູ້ໃສ່ຫຼາຍ ໂດຍ ຄັນຄາຍພານແຫຼະ ມັນມີຮີດມີຄອງກັບແມ່ໄດ໋ ໂຕນີ້ມັນຕ້ອງໄດ້ກຳນົດກົດເກນ ເພິ່ນເອີ້ນຄາຍພານ ໂດຍ ຄືຂຶ້ນເຮືອນໃໝ່ໃສ່ຍາລີນີ້ກໍຄາຍພານນີ້ ສູ່ເກົ້າເອົາຂວັນນີ້ກໍຄາຍພານ ອັນນີ້ເດີ ໂດຍ ຄັນບຸນສິນກິນທານລະຄາຍໂພດ ໂດຍ ແລະ ສູຊິຮູ້ຈັກໄປລະ ເຄື່ອງຂຶ້ນເຮືອນນັ້ນ ມັນມີຜູ້ເຖົ້າແຕ່ງໃຫ້ດາວະ ໂດຍ ໂດຍ ແມ່ນ ເອີ ແຕ່ງໃຫ້ ແລະ ສະເພາະຄາຍພານ ຄືພໍ່ເຖົ້ານີ້ໄປຂຶ້ນນີ້ ແພຂາວວາໜຶ່ງ ຄາຍພໍ່ເຖົ້າ ໂດຍ ຂັນຫ້າຂັນໜຶ່ງ ໂດຍ ເຫຼົ້າປ້ອງໜຶ່ງ ໄຂ່ໜ່ວຍໜຶ່ງ ໂດຍ ເດີ ໄຂ່ອັນໄຂ່ດິບໄດ໋ ໂດຍ ໂດຍ ແລະ ເຂົ້າສານນັ້ນ ແຕ່ບູຮານເຮົາວ່າເພິ່ນໃສ່ຊວຍ ໃບຕອງກ້ວຍ ເພິ່ນເອີ້ນເຂົ້າສານໜຶ່ງຊວຍ ແລະ ຄູ່ມື້ນີ້ໃສ່ຈອກຢາງເອົາໂລດ ໂດຍ ໂດຍ ຈອກຢາງເອົາ ບໍ່ຫຼຸດເຂົາກິນເບຍ ບໍ່ຫຼຸດຈອກຢາງ ໂດຍ ໂດຍ ເຂົ້າສານຈອກໜຶ່ງ ເຂົ້າສານຈອກ ຈື່ໄດ້ ໄຂ່ດິບ ໂດຍ ແຕ່ວ່າ ແລະ ເຮົາເອົາໄຂ່ຫຍັງກໍໄດ້ບໍ່? ໄຂ່ເປັດ ໄຂ່ໄກ່ບໍ່? ໄຂ່ ໄກ່ໄດ໋. ໂດຍ. ໄຂ່ໄກ່ ສ່ວນຫຼາຍມັນມີແຕ່ໄຂ່ໄກ່ ຊິຈື່ຢູ່ດອກ ເພາະວ່າເຮົາຖ່າຍຄລິບໄວ້ນະ ຊິເຂົ້າໄປເບິ່ງໃນຄລິບເອົາ. ເອີ ໄຂ່ໄກ່ໜ່ວຍໜຶ່ງ ໄຂ່ດິບ ເງິນນັ້ນບາດໜຶ່ງ ມີເປ້ຍບາດສະຕາງ ແລະຄູ່ມື້ນີ້ເຕັງຫັ້ນມີຕັ້ງແຕ່ 1000 ບາດຂາຍ. ຂຶ້ນເຮືອນໃໝ່ສາຍຍາລີກໍ 1000 ບາດ ສູ່ເກົ່າເອົາຂວັນນີ້ກໍ ໂດຍ 1000 ບາດ. ໂດຍ ໂດຍ. ສາຍພານ ແລະໝູ່ໂຕແຕ່ງໃສ່ຂັນຫ້າຕ່າງຫາກໄວ້ຂາຍເຕັງ ແຕ່ງໃສ່ຂັນຫ້າ ແລ້ວໝູ່ໂຕໄປຕັ້ງໄວ້ໜ້າຫ້ອງ ໜ້າຫ້ອງ ໂອ້ ບ່ອນທີ່ຄາລະວະທຳ. ອໍ ເອີ ໂດຍ ຕັ້ງໄວ້ໃນຫັ້ນ ຕັ້ງໄວ້ໃນ ເພິ່ນຂຶ້ນເຮືອນຄາລະວະທຳແລ້ວ ກໍຢູ່ໃນຫັ້ນ ເພິ່ນຂາຍໄປເຮືອນກໍຢູ່ໃນຫັ້ນ. ໂດຍ ແລ້ວຢາກຖາມຕື່ມ ຂຶ້ນເຮືອນໃໝ່ໝູ່ໂຕນີ້ ໝູ່ໂຕຂຶ້ນສະເພາະຮີດພາມລະລ້າ ບອກລະບໍ່ໄດ້ມີພາເກົ້າພາຂວັນ ບໍ່ໄດ້ມີສູດນ້ຳສູດໃນບໍ່? ແບບໃດ? ພາຂວັນ ສູດນ້ຳ ພາຂວັນມີແລ້ວ ຂັນໝາກເບັງເຊີ ມີພາຂວັນເພິ່ນແດ່. ໂດຍ. ຂັນໝາກເບັງຫັ້ນແຫຼະ ມີ. ເອີ ຂັນໝາກເບັງໃຫຍ່ທຳມະດານີ້ ຄັນບໍ່ມີໃບສີແລ້ວກໍບໍ່ໄດ້ສູດ ຄັນວ່າມີໃບສີແລ້ວມັນໄດ້ສູດ ມັນເປັນພາຂວັນແລ້ວໄດ້ສູດ. ເອີ ຄັນວ່າມີຢາກສູດອັນລົດນ້ຳລົດໃນອີກກະບອກແຈ້ງຕ່າງຫາກ ເພາະວ່າມັນຊິໄດ້ຕຽມໜັງສືໄປ ມັນຊິໄດ້ຕຽມເຄື່ອງໄປ. ໂດຍ ໄປບາງບ່ອນນັ້ນ ເຂົາໄປຮອດແລ້ວ ຂຶ້ນເຮືອນໃໝ່ໃຈຍາດີແລ້ວ ມີສູດເກົ່າເອົາຂວັນອີກກໍໄດ້ສູດ ແຕ່ເຂົາສູດຂວັນຍັງບໍ່ແລ້ວ ສູດລົດນ້ຳໃຫ້ເຂົາອີກຫັ້ນນາ. ຄັນໄປບາງບ່ອນມີແຕ່ຂຶ້ນເຮືອນລ້າໆ ແລ້ວກໍແລ້ວນາ. ເຂົາກໍ ຄັນສົມມຸດຜູກແຂນກໍ ເຂົາບໍ່ມີພາຂວັນ ແຕ່ມີແຕ່ພາເຂົ້າ ຜູກແຕ່ພາເຂົ້າ. ບໍ່ ອັນນີ້ມີພາ ມີອັນ ມີຂັນໝາກເບັງແດ່ ມີ ກໍຕ້ອງໄດ້ສູດ ພາຂວັນນະ. ເອີ ມັນໄດ້ສູດແລ້ວກໍໄດ້ຕຽມໜັງສືໄປ ຕຽມເຄື່ອງຕຽມຂອງໄປຫັ້ນນາ. ເອີ ໂດຍ. ແລະແພຂາວວາໜຶ່ງ ອະທິບາຍສູ່ໂຕ ຜູ້ໂຕຟັງແນວນີ້ເດີ. ຮີດພາມນັ້ນ ແພຂາວວາໜຶ່ງ ຄັນພາມນັ້ນມັນໄດ້ນຸ່ງແພຂາວ ວຽນເຮືອນໂຕເດ້ ວຽນເຮືອນ. ແຕ່ດຽວນີ້ແຫຼະເຕັງໄປ ມັນບໍ່ນຸ່ງບໍ່ຢາກແລ້ວນີ້ລະ ເຂົາມີແຕ່ຊື້ຊຸດຂາວ ຊຸດຂາວ ຊຸດຂາວໃຫ້ແຫຼະ ເຕັງນຸ່ງໄປໂລດ ບໍ່ໄດ້ຍາກ ກັບເຄື່ອງຂາວນັ້ນ. ແລະໝູ່ໂຕນະມີແຕ່ເອົາແພຕາໂລຕາງເອົາເປັນຮີດຫັ້ນ. ໂດຍ. ໂອ້ ເອີ ເວົ້າວ່າແພວາໜຶ່ງຫັ້ນເດີ. ເອີ ເອົາແພຕາໂລແບບນີ້ກໍໄດ້ແມ່ນບໍ່? ເອີ ແພຕາໂລຈັ່ງໃດນີ້. ເອີ ອັນນີ້ກໍເຂົາໃສ່ຄ້າຍຂຶ້ນເຮືອນຫັ້ນແຫຼະວ່າແມ່ນ. ໂດຍ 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 ໂດຍ. ເອີ ແພຕາໂລວາໜຶ່ງ ແລ້ວຕາງແພຂາວຫັ້ນ ແລ້ວເຕັງລະນຸ່ງເຄື່ອງຂາວໄປໂລດແຕ່ເຮືອນ. ໂດຍ. ອັນນີ້ນະ ແຕ່ເກົ່າຫັ້ນ ແຕ່ບູຮານເຮົານັ້ນ ມັນໄດ້ນຸ່ງແພຂາວນີ້ເປັນພາມ ມັນບໍ່ມີເຄື່ອງຂາວໄດ້ຕັ້ງແຕ່ຂອງບູຮານ ແຕ່ວ່ານັ້ນແຫຼະນະ ເດີ. ໂດຍ. ເອີ ເອົາມາຮັບ ພາຍຸວ່າງ ປະສົບວ່າງ ມາຮັບຂຶ້ນເຮືອນນີ້ແຫຼະ ສະເພາະມື້ຄ່ຳໜຶ່ງກະບ່ອນໜຶ່ງ ແລ້ວກະຍັງມື້ອັນ 10 ຄ່ຳກະບ່ອນໜຶ່ງ ມື້ 11 ຄ່ຳ ມີນັດຫຼາຍເນາະ ເຕັມລະຕາຕະລາງເຕັມ. ມັນຍັງວ່າງຊ່ວງນີ້ ດີລະ ລະເພິ່ນຍັງວ່າງເນາະ ມື້ 10 ຄ່ຳນີ້ກະສອງບ່ອນ. ເພິ່ນຮັບທຽນແລ້ວ ພີ່ນ້ອງ ເພິ່ນຮັບແລ້ວ. ໂອ້ ມື້ວັນພຸດນີ້ ວັນທີ 28 ນີ້ແຫຼະ ແມ່ນເພິ່ນຊິ ມື້ອື່ນນີ້ຊິໄປໄຊອຸດົມພຸ້ນນະ ບ້ານ ໄປຕະຫຼອດເນາະ ໄຊອຸດົມຄືກັນ ບ້ານເຮົາຢູ່ກະ. ເອີ ມື້ອື່ນນີ້ໄປໄຊອຸດົມພຸ້ນນະ ໂຕທາງແຫວງ. ພາກັນອອກເມືອພີ່ນ້ອງ ໄດ້ແລ້ວບັດນີ້ ໄດ້ໝໍສູດແລ້ວພີ່ນ້ອງ ໄດ້ຕາພາມແລ້ວ ໄປສູດໃຫ້ເຮົາເນາະ ພາກັນໄປເລົ່າພີ່ເລົ່ານ້ອງຕໍ່ບັດນີ້. ໂຕລາວກ່ອນ. ເຮົາກໍບໍ່ຮູ້ໃຜ ເຊໂນໃຫ້ອາພາມາພີ່ນ້ອງ ອາກໍຖາມມາສຸດທາງ. ມາຢູ່ເຊໂນເດີ.